ປວກໆ ຖືວ່າຕອນນີ້ກໍຮອດຂັ້ນຕອນສຸກເປັນທີ່ຮຽບຮ້ອຍ ຈັກໜ້ອຍກໍຊິຈີກ ຫຼືວ່າຕັດເອົາເນາະ ເຮົາກໍໄປປຸງນຳກັນເລີຍ. ນ້າບ່າວກໍຊິປຸງລົງແລ້ວເນາະ ນີ້ເນາະ ແລ້ວກໍຊິຕັກໃສ່ຖ້ວຍ ແລ້ວກໍຊິກິນເລີຍເນາະ. ນີ້ຄົນຖ້າກິນ ບໍ່ຢາກເບິ່ງກັນ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ມື້ນີ້ທຸກຄົນເຂົ້າສູ່ຊ່ອງດີໄລຟ໌ສະຕາຍນີ້ເດີ. ມື້ນີ້ດູດີຊິພາທຸກຄົນໄປເບິ່ງດີໄປເຮັດຕົ້ມສົ້ມໂຕງູເນາະ. ດຽວເຮົາໄປເບິ່ງນຳກັນວ່າມັນເປັນຈັ່ງໃດ. ໂອເຄ ຕອນນີ້ນ້າບ່າວກະກຳລັງຂົ້ວແລ້ວ ກຳລັງເລີ່ມຂົ້ວເນາະ. ເຮົາຊິແນະນຳແບບວິຖີຊີວິດບ້ານໆ ວ່າເຂົາເຈົ້າເຮັດຈັ່ງໃດເນາະ ເພາະວ່າຊ່ວງນີ້ແບບວ່າຫຼາຍໆບ່ອນອາດຊິແບບວ່າບໍ່ເຄີຍເຫັນ ບໍ່ເລີຍເຫັນປານໃດເນາະ. ດຽວເຮົາໄປເບິ່ງນຳກັນເລີຍ. ນີ້ ນ້າບ່າວກຳລັງເຮັດເດີພີ່ນ້ອງ. ນີ້ຄືບັນຍາກາດ. ນີ້ ຕອນນີ້ກະກຳລັງຂົ້ວແລ້ວເນາະ. ດີກໍບໍ່ຮູ້ຄືກັນວ່າເຂົາເຈົ້າເອີ້ນງູຈັ່ງໃດ. ຕອນນີ້ເຮົາກໍເຝົ້າ ແລະ ເຜົາ ແລ້ວກໍລອກໜັງມັນອອກກ່ອນ. ນີ້ ຕອນນີ້ກໍກຳລັງເຝົ້າແລ້ວ. ດີກໍຖ້າເບິ່ງຊື່ໆເນາະ ເພາະວ່າບໍ່ໄດ້ເຮັດ ໃຫ້ນ້າບ່າວຂົ້ວກ່ອນ. ກໍໃຫຍ່ພໍສົມຄວນ ໄດ້ບໍ່ໂລໜຶ່ງ. ຕອນນີ້ນ້າບ່າວຂອງດີກະເຜົາໜັງມາຮຽບຮ້ອຍແລ້ວ ແກະໜັງມາອອກມາຮຽບຮ້ອຍແລ້ວ. ຕອນນີ້ກະເລີ່ມຊິລ້າງ ແລ້ວກະຂົ້ວໃຫ້ສະອາດກ່ອນເນາະ. ຈັ່ງແມ່ນມີຄວາມສຸກເນາະ ຂົ້ວງູໄປພ້ອມ ແລ້ວກະເບິ່ງໜັງໄປພ້ອມ. ກະຮອດຂັ້ນຕອນລ້າງແລ້ວເນາະ ເຮົາກະໃຫ້ນ້າບ່າວລ້າງ ແລ້ວກະຂົ້ວໃຫ້ມັນ ຈັກໜ້ອຍກໍຊິຕົ້ມສົ້ມເດີພີ່ນ້ອງ ຕົ້ມສົ້ມໂຕງູເນາະ ໃສ່ໃບມະຂາມອ່ອນ. ນີ້ກໍຮອດຂັ້ນຕອນຕັດແລ້ວ ຈັກໜ້ອຍກໍຊິຮອດຂັ້ນຕອນຕັດແລ້ວເນາະ. ດີຫັ້ນບໍ່ຈັບບໍ່ເຮັດ ເພາະວ່າບໍ່ກ້າຈັບ ແລະຊິຖ່າຍໃຫ້ທຸກຄົນເບິ່ງ. ຕອນນີ້ເນາະ ນ້ອງດີກັບນ້ອງລອຍກະຊິເກັບໃບມະຂາມເພື່ອໄປຕົ້ມກັບໂຕງູ ຈັກໜ້ອຍພີ່ນ້ອງເນາະ ເພື່ອໃຫ້ເຮົາຕົ້ມກັບໃສ່ໃບມະຂາມ ແລ້ວກະໃຫ້ມັນສົ້ມໆຫັ້ນນະ ແລ້ວກະມັນກະຊິບໍ່ຄາວປານໃດເນາະພີ່ນ້ອງ. ດີກະເປັນຄົນທີ່ແບບວ່າເກັບເປັນຜັກເກັບອີ່ຫຍັງກັບນ້ອງເນາະ ແລ້ວກະເຮົາເພື່ອຊິໄປຕົ້ມ ໃຫ້ດີໄປຈັບໂຕງູ ດີກໍບໍ່ກ້າເນາະ ມີແຕ່ເບິ່ງຊື່ໆ ແບບບໍ່ກ້າຈັບພີ່ນ້ອງ. ນີ້ເຮົາກໍຊິເອົາໃບອ່ອນແບບນີ້ນະພີ່ນ້ອງ ນີ້ເນາະ ເພື່ອໃຫ້ມັນສົ້ມ ແລ້ວມັນກໍຈະແຊບ. ແຕ່ວ່າຖ້າເຂົາເຈົ້າຕັດ ຖ້າຕັດແລ້ວ ແລະນີ້ທຸກຄົນ ເຮົາກໍເກັບໃບມະຂາມກໍເສັດເປັນທີ່ຮຽບຮ້ອຍເນາະ. ເອົາສ່ຳນີ້ກໍພໍລະ ກັບ ເຫັນບໍ່ ກໍຫຼາຍຢູ່ພີ່ນ້ອງ ໃຫ້ມັນສົ້ມເນາະ. ດຽວເຮົາໄປເບິ່ງນຳກັນເລີຍ ຂັ້ນຕອນຕໍ່ໄປເຂົາເຈົ້າເຮັດຈັ່ງໃດ ເພາະວ່າຕອນນີ້ເຮົາຫັ້ນ ເຮົາໄປເກັບໃບເນາະ ເຮົາບໍ່ຮູ້ວ່ານ້າບ່າວເຮັດຂັ້ນຕອນໃດແລ້ວ. ໂອເຄ ຄົນ ຕອນນີ້ກະເຮົາກໍຊິໄປເບິ່ງວ່າຮອດຂັ້ນຕອນໃດແລ້ວ. ຕອນນີ້ນ້າບ່າວກໍຕົ້ມແລ້ວເນາະ ນີ້ ນີ້ ເຫັນບໍ່ ເຮົາຕົ້ມເຮົາກໍໃສ່ໃບໝາກຂາມ ພໍດີ ວັນນີ້ເຮົາກໍຕົ້ມໃສ່ໃບໝາກຂາມ ແລ້ວກໍຫົວສີໄຄເນາະ. ຈັກໜ້ອຍເຮົາຕົ້ມໄວ້ໃຫ້ມັນເປື່ອຍ ແລ້ວກໍເຮົາຈັ່ງປຸງພີ່ນ້ອງ. ກໍຄືເຮົາຕົ້ມໄວ້ເນາະ ດຽວເຮົາກໍຊິດັງໄຟໃຫ້ມັນສຸກກ່ອນ ແລ້ວເຮົາກໍຈັ່ງ ທຸກຄົນ ຕອນນີ້ເຮົາກໍຊິເບິ່ງນຳກັນວ່າມັນຮອດຂັ້ນຕອນໃດແລ້ວ. ນີ້ໝາກກໍຟົດເສັດເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ນີ້ເນາະ ເຮົາກຳລັງຟົດພີ່ນ້ອງ. ເຫັນບໍ່ ຟົດແລ້ວ. ນີ້ກໍສຸກເສັດເປັນທີ່ຮຽບຮ້ອຍແລ້ວ ເຮົາກໍຊິເອົາຍອດໝາກຂາມຖິ້ມໄວ້ເນາະ ໃບໝາກຂາມ. ນີ້ ຕອນນີ້ເຮົາກໍຊິຍົກງູຂຶ້ນແລ້ວເນາະ ເຮົາກໍຊິມາຂົ້ວມາຈີກຢູ່ນີ້ເນາະ. ຕອນນີ້ນ້າບ່າວກໍກຳລັງຈີກ ກຳລັງຂົ້ວຢູ່. ຮ້ອນເນາະ. ນີ້ກໍຄືປະໃຫ້ມັນເຢັນໆກ່ອນຈຶ່ງຄ່ອຍຈີກ. ຕອນນີ້ມັນກໍຮ້ອນແຮງ. ເຮົາກໍຈີກເປັນທ່ອນໆ ເພື່ອກິນງ່າຍເນາະ. ເອີ ຂອງຫາຍກໍຈະລຸກ. ນີ້ ນ້າບ່າວເຮັດໃຫ້ເຮົາເບິ່ງ ນີ້ສອງຄົນຖ້າເບິ່ງ. ຊິຖ່າຍໃຫ້ທຸກຄົນໄດ້ເບິ່ງ ເພາະວ່າອີກ 10 ປີ 20 ປີຂ້າງໜ້າອາດຊິຫາເບິ່ງຍາກ. ເຮົາກໍຊິເກັບພາບນີ້ເປັນຄວາມຈຳດີໆ ເພື່ອໄວ້ເບິ່ງອະນາຄົດເນາະ. ນີ້ ຕອນນີ້ນ້າບ່າວກໍຈີກເກືອບຊິເບິດແລ້ວ. ຈີກຕອນນ້ອຍໆ ເພື່ອສະດວກສະບາຍເຮົາກິນເນາະ ເພື່ອກິນງ່າຍ. ນີ້ ຊີ້ນມັນກໍຊິເປັນເສັ້ນໆ ກໍຄືແບບຊີ້ນໄກ່ຫັ້ນແຫຼະພີ່ນ້ອງ ຄ້າຍຄືກັນ. ງູອັນນີ້ກໍເປັນໂຕຜູ້ເນາະ. ນີ້ ມາຖ້າກິນ ຄົນນ້ອຍໆນີ້ ຈັບມາ ນີ້ ເຕັ້ນເລີຍ ດີໃຈ. ຈ້ະ ນີ້ ກິນແຕ່ງູ ຈ້ະ ລວມນະ ກິນໂຊແດ່ ບໍ່ກິນນຳກະ ຍຸງລາຍເຊັດ. ນີ້ບາລີກິນທາງຫຼັງ. ນີ້ ຕອນນີ້ເຮົາຈີກກະຊິແລ້ວແລ້ວ ແລ້ວເຮົາກະຊິເອົາຊີ້ນໂຕເຮົາຈີກເມື່ອກີ້ນີ້ເນາະ ໂຕຕອນນ້ອຍໆຫັ້ນ ເຮົາກະຊິໃສ່ໝໍ້ ແລ້ວກະຊິປຸງເລີຍເນາະ. ແລະ ລະເຮົາກະຊິບໍ່ໃສ່ຫົວສີໄຄກັບໃບມະຂາມແລ້ວ ເພາະວ່າເຮົາໃສ່ແຕ່ທຳອິດແລ້ວ ເພາະວ່າເຮົາເອົານ້ຳໂຕນັ້ນແຫຼະມາໃສ່ເນາະພີ່ນ້ອງ. ນີ້ ໂອ້ຍ ນີ້ເກືອບ ເຫັນບໍ່ ຕົກແລ້ວ ນີ້ເນາະ. ນ້ຳກະສົ້ມໆ ເພາະວ່າເຮົາຕົ້ມໃບມະຂາມບັກຫຼາຍພີ່ນ້ອງ. ປຽບຈະເອົາມາໃຫ້. ຕອນນີ້ເຮົາກະຕຽມຜັກຕຽມເຄື່ອງຄຽງມາເສັດແລ້ວເນາະ. ເຫັນບໍ່ ຜັກບັກຫຼາຍໜຶ່ງເນາະ ເພື່ອໃຫ້ມັນແຊບເນາະ ມັນແກ້ຄາວອີ່ຫຍັງຫັ້ນນະ. ນີ້ຜັກພຽບເລີຍ. ນີ້ເຮົາກະເລີ່ມຊິແກງຕໍ່ ແລ້ວກະຕົ້ມຕໍ່ເນາະ ເພື່ອໃຫ້ມັນເປື່ອຍ ແລ້ວກະເຮົາຊິປຸງລົດຊາດ ແລ້ວກະແລ້ວປຸງແລ້ວອີ່ຫຍັງແລ້ວກະຊິກິນເລີຍພີ່ນ້ອງ. ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງບັນຍາກາດເຮົາກິນເນາະ. ນີ້ ຕອນນີ້ນ້າບ່າວກະເລີ່ມປຸງລົດຊາດແລ້ວ ໃສ່ເນາະ ໃສ່ເກືອ ໃສ່ແປ້ງນົວ ແລ້ວກະໃສ່ໝາກເຜັດ ແລ້ວກະໃສ່ຜັກອີ່ຫຍັງຕ່າງໆ ກະບໍ່ມີຫຍັງຫຼາຍດອກ. ວິຖີຊີວິດແບບບ້ານໆເນາະ ຢູ່ບ້ານນອກ. ອັນນີ້ກໍຄືເຊຟພໍ່ຄົວ ແປ້ງນົວກໍໃສ່ຫຼາຍ ແຊບຫຼາຍ ໃສ່ໜ້ອຍກໍຜົມຫຼົ່ນລວງຫົວ. ນີ້ກໍຄືປຸງ ແລ້ວກໍຊິໃສ່ໝາກເຜັດອີກ. ນີ້ເຮົາກໍຊິໃສ່ໝາກເຜັດຫຼາຍໆແດ່ ເພາະວ່າໃຫ້ມັນແບບເຜັດໆຫັ້ນນະ ເຮົາຈຶ່ງກິນແຊບ. ນີ້ ຕອນນີ້ນ້າບ່າວກໍຊິມ ຊິມລົດຊາດວ່າມັນເປັນຈັ່ງໃດ. ຕອນນີ້ກໍສຸກເປັນທີ່ຮຽບຮ້ອຍແລ້ວເນາະ. ເປັນແນວໃດ ແຊບບໍ່? ຢ້ຽມ ແປວ່າແຊບເນາະ. ມື້ນີ້ນ້າບ່າວຮັບເປັນເຊຟ ເປັນພໍ່ຄົວເນາະມື້ນີ້. ນີ້ ຕອນນີ້ເຮົາກໍຊິເອົາຜັກໃສ່ໝໍ້ແລ້ວເນາະ ເອົາຜັກລົງໃສ່ໝໍ້ແລ້ວ. ຜັກກໍບໍ່ມີຫຍັງຫຼາຍດອກພີ່ນ້ອງ ມີຜັກອີເລີດ ແລ້ວກໍຜັກຫອມເປ ຫຼືວ່າພາສາໄທເອີ້ນວ່າຜັກຊີຝຣັ່ງ ແລ້ວກໍຜັກບົ່ວເນາະ. ກະມີເທົ່ານີ້ແຫຼະພີ່ນ້ອງ ບໍ່ມີຫຍັງຫຼາຍດອກ. ນ້າບ່າວກໍຊິເອົາບ່ວງມາຄົນໆໆໆ. ນີ້ຫອມໆ ພີ່ນ້ອງ ນີ້ ສີສັນກໍເປັນຕາແຊບລະເດ້. ນີ້ ຊີມເລີຍ. ກິນຕັບ ກິນຕັບ ກິນຕັບຕຸກງູເນາະ ແຊບໆ. ນີ້ກໍຊິເອົາຝາມາອັດໄວ້ ແລ້ວກໍຊິປຸງ ແລ້ວກໍກິນເລີຍພີ່ນ້ອງ. ໂອ້ຍ ນີ້ ຕອນນີ້ກໍເລີ່ມຊິຕັກແລ້ວພີ່ນ້ອງ. ນີ້ ແຊງບົວ ນຳມານຳແຕ່ງານ. ນີ້ ອັນນີ້ກໍຖ້ວຍທີສອງເນາະ. ເຮົາ ຮົາກໍຊິແບ່ງເປັນສອງຖ້ວຍພີ່ນ້ອງ ເພາະວ່າມີຫຼາຍຄົນກິນເນາະ. ນີ້ເຮົາກໍຊິຕັ້ງໄວ້ນີ້ເນາະ. ນີ້ ເອົາວຽກ ນັ້ນໆໆ ດຶງ. ຮະ ແລ້ວກະເຮົາກະຊິໃຫ້ນ້ອງເນາະເປັນຄົນເສີບ ນີ້ ສາວວີ ນ້ອງຈະເປັນຄົນເສີບພີ່ນ້ອງ. ນີ້ເຮົາກໍຊິກິນຢູ່ຕາລ່າງນີ້ແລ້ວ ເພາະວ່າເຮົາກິນຢູ່ໃນໂຕະນີ້ເນາະ ໂຕະບັກໃຫຍ່ນີ້ ຊາມຊິກິນ. ອັນນີ້ກໍເລີ່ມຊິກິນແລ້ວ ນີ້ ຄົນກິນ ອີກອັນຊຸດໜຶ່ງກໍຍັງບໍ່ມາເນາະ ເຂົາເຈົ້າຍັງບໍ່ອາບນ້ຳ ກໍເລີຍບໍ່ໄດ້ກິນນຳ. ນີ້ກໍເລີ່ມແລ້ວພີ່ນ້ອງ ມາເດີ ມາກິນນຳກັນເດີ. ເອົາວິນ ວິນ ເລີ່ມແລ້ວ. ຊັ້ນກະດີກະຊິຈົບຄລິບເປັນພຽງເທົ່ານີ້ກ່ອນເນາະ. ໃຜມັກຄລິບນີ້ກະຢ່າລືມກົດໄລ ກົດແຊ ແລະ ກົດ Subscribe ໃຫ້ຊ່ອງດີໄລຟ໌ສະຕາຍແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕອນຕໍ່ໄປ. ຂໍຂອບໃຈ.